ບາຍດີ. ເຊິ່ງມື້ນີ້ກະເປັນມື້ເຂົ້າປະດັບດິນ, ເຊິ່ງເຂົ້າປະດັບດິນປີນີ້ກະກົງກັບແຮມ 14 ຄ່ຳ ເດືອນ 9 ແລ້ວກະໃນວັນທີ 29 ຊິມານີ້ 29 ເດືອນ 8 ແຕ່ວ່າກະປົກກະຕິກະເປັນແຮມເດ້ ແຮມ 14 ຄ່ຳ. ປົກກະຕິເດືອນ 9 ເປັນເຂົ້າປະດັບດິນ, ເດືອນ 10 ເປັນເຂົ້າສະຫຼັກນະ. ເຊິ່ງວ່າເຂົ້າປະດັບດິນນີ້ກະເປັນຮີດໜຶ່ງໃນຮີດ 12 ຂອງລາວເຮົາ, ເຊິ່ງວ່າພາກັນສືບທອດປະຕິບັດມາແຕ່ພຸ້ນແຫຼະ ບູຮານະການ ດົນນານ ອາດຈະຫຼາຍພັນປີແລ້ວ. ເຊິ່ງວ່າໃນເດືອນ 9 ນີ້ກະເອີ້ນວ່າບຸນເຂົ້າປະດັບດິນ. ເຂົ້າປະດັບດິນ ຄວາມເປັນມາມັນກະມີວ່າ ເລີ່ມຈາກແຕ່ສະໄໝພຸດທະການພຸ້ນລະ, ພະເຈົ້າ ເອີ້ນວ່າພະເຈົ້າພິມພິສານ ເພິ່ນກະມີຍາດພີ່ນ້ອງ ຄືວ່າລະຄົນເຮົາເນາະ ອາດຈະໄດ້ຜິດພາດໄປແດ່. ເຊິ່ງວ່າເອີ້ນວ່າເລີ່ມກັບໄປ ຫຼືວ່ານັບກັບໄປປະມານ 92 ກັບ. ຄຳວ່າກັບກໍຄືໂລກໂລກໜຶ່ງມັນເກີດຂຶ້ນມາແລ້ວກໍແຕກກັນໄປ, ເອີ້ນວ່າ 92 ໂລກທີ່ມັນເກີດດັບກັນໄປ. ສະໄໝນັ້ນນີ້ ເພິ່ນກໍມີເປັນສະໝຽນນະ ຮັບອະນຸຍາດຈາກພະລາຊາ ແລ້ວກໍໄປລ້ຽງພະພຸດທະເຈົ້າ ໄປຖວາຍທານວ່າຊັ້ນຊະ. ແຕ່ວ່າພີ່ນ້ອງເພິ່ນຫັ້ນເປັນຄົນເຫັນແກ່ໄດ້ແກ່ກິນວ່າຊັ້ນຊະ, ປະໝາດຂາດສະຕິ ແລ້ວກໍໄປ ຂອງທີ່ເພິ່ນຖວາຍພະສົງກໍໄປກິນກ່ອນ, ໄປລັກກິນກ່ອນ ບໍ່ທັນໄດ້ຖວາຍເທື່ອ. ແຕ່ເພິ່ນຖວາຍແລ້ວ ເຮົາກໍ ເພິ່ນສັນແລ້ວກໍກິນກໍບໍ່ເປັນຫຍັງ. ອັນນີ້ໄປກິນກ່ອນ ໄປຈົກກ່ອນ ໄປງົມກ່ອນ ໄປລັກເອົາກ່ອນຫັ້ນນະ. ບັດນີ້ຕາຍໄປກໍເລີຍວ່າ ໂອ້ ໄປຕົກນະລົກໝົກໄໝ້ແລ້ວບັດນີ້ເນາະ, ເປັນທຸກຂະເວທະນາອັນແສນສາຫັດ. ບັດນີ້ເຂົາເຈົ້າກໍ ເມື່ອພະເຈົ້າພິມພິສານຫັ້ນ ກໍວິນວາຍຕາຍເກີດເນາະ, ໂອ້ ໃນວັດຕະສົງສານ ເກີດໃນສະຫວັນແດ່ ເປັນຄົນແດ່. ຮອດສະໄໝພຸດທະເຈົ້າ ພະນາມວ່າໂຄດົມຂອງເຮົານີ້ ພະເຈົ້າໂຄດົມ ພຸດທະໂຄດົມຫັ້ນ ເພິ່ນກໍໄດ້ເປັນພະລາຊາຂອງແຄວ້ນ ເອີ້ນວ່າແຄວ້ນມັກ ອັນເອີ້ນວ່າຢູ່ໃນປະເທດອິນເດຍນັ້ນນະເນາະ, ເອີ້ນວ່າເປັນຊົມພູທະວີບນະ. ກໍໄດ້ຖວາຍວັດແຫ່ງທຳອິດເລີຍ, ວັດເວລຸວັນ. ເວລຸວັນເປັນວັດແຫ່ງທຳອິດຂອງທາງພຸດທະສາສະໜາຂອງເຮົາ. ປົກກະຕິເວລາຖວາຍທານກໍຈະມີການອຸທິດຢາດນ້ຳເດ້. ອັນນີ້ເພິ່ນກໍບໍ່ໄດ້ຢາດນ້ຳ, ເອີ້ນວ່າລືມວ່າຊະ, ເພາະວ່າບຸນ ກໍເອີ້ນວ່າບາບນັ້ນແຫຼະເນາະ, ບາບທີ່ບໍ່ດີຂອງຍາດພີ່ນ້ອງເພິ່ນກຳໄວ້ ກຳບັງໄວ້, ກໍເລີຍບໍ່ໄດ້ຄິດອອກ ຄິດບໍ່ອອກ. ບັດນີ້ເມື່ອຮອດຕອນຄືນມາ ຍາດເພິ່ນກໍ ໂອ້ ລໍຖ້າມາຕັ້ງດົນຫຼາຍເນາະ, ຫຼາຍກັບ ຫຼາຍກັບ ຫຼາຍກັນ ກວ່າຈະໄດ້ຮັບສ່ວນບຸນນຳ. ແຕ່ມີສານຖວາຍວັດ ເພິ່ນລືມອຸທິດບຸນໄປໃຫ້ ນຳມາສະແດງ ເອີ້ນວ່າອາການອັນເປັນໜ້າຢ້ານກົວ ແລະ ສົ່ງສຽງຮ້ອງ ໂອ້ ເປັນຕາສຽງຫຸນໆເນາະ, ຮ້ອງວ່າ ທຸສະນາໂສ ທຸສະນາໂສ ເພາະວ່າກໍໄດ້ຍິນແຕ່ພະເຈົ້າພິມພິສານຜູ້ດຽວເດ້, ຄົນອື່ນກໍບໍ່ໄດ້ຍິນ. ເຈົ້າພິມພິສານກໍແປກໃຈວ່າ ໂອ້ ແມ່ນຫຍັງເນາະ ຄືວ່າເປັນສຽງເປັນຕາໜ້າຢ້ານກົວ, ຫົວພອງສະຫຍອງເກົ້າແທ້ວ່າ ຮ້ອງທຸສະນາໂສ. ບາງເທື່ອກໍ ບາງພວກກໍອາດຈະມາລູບຕາມຝາຕາມອັນໃນພະລາຊະວັງຫັ້ນ, ຕື່ນມາເພິ່ນກໍຟ້າວໄປນະ, ເພິ່ນກໍຟ້າວໄປຖາມພະພຸດທະເຈົ້າແລ້ວວ່າ ຂ້ານ້ອຍຝັນຈັ່ງຊີ້ຈັ່ງຊີ້ນະ ວ່າຊັ້ນ, ມັນເປັນຈັ່ງໃດ ມັນເປັນເຫດດີເຫດຮ້າຍຈັ່ງໃດນະ. ພະເຈົ້າກໍເລົ່າປະຫວັດສູ່ຟັງວ່າ ມັນບໍ່ແມ່ນເລື່ອງວ່າຕ້ອງເສຍຫາຍພະລາຊະສົມບັດ ຫຼືວ່າຈະມີຄົນຮ້າຍຂະໂມຍຫຍັງດອກວ່າ, ແຕ່ວ່າເປັນຍາດຂອງຍາດພີ່ນ້ອງຫັ້ນແຫຼະ ຂອງພະອົງຫັ້ນ ແຕ່ອະດີດຕະຊາດອັນຍາວນານ 92 ກັບທີ່ຜ່ານມາ ໄດ້ລັກກິນຂອງສົງ ເປັນຜູ້ທີ່ປະໝາດນະ ປະໝາດໃນສົງວ່າຊັ້ນຊະ, ກໍເລີຍວ່າໄປຕົກນະລົກໝົກໄໝ້. ບັດນີ້ພະອົງໄດ້ຖວາຍທານນະ ຖວາຍວັດແລ້ວກໍບໍ່ໄດ້ອຸທິດຢາດນ້ຳໃຫ້ເຂົາເຈົ້າ, ເຂົາເຈົ້າກໍເລີຍວ່າມາສົ່ງສຽງທີ່ໜ້າຢ້ານກົວຫັ້ນ. ກໍມີແຕ່ພະອົງຖວາຍທານແລ້ວກໍອຸທິດຢາດນ້ຳໄປຫາກໍໄດ້ແລ້ວຊັ້ນນະ. ບັດນີ້ລາວກໍກັບມາເນາະ ຖວາຍ. ບັດນີ້ຄຳວ່າທຸສະນາໂສ ມັນກໍໄດ້ນະ ບາງຄົນກໍ ເພາະວ່າສັດນະລົກນີ້ມັນຢູ່ໃນຮ້ອນເດ້ ຮ້ອນ ຈະເວົ້າຈະວ່າຫຍັງກໍບໍ່ມີເວລາ, ເອີ້ນວ່າເປັນບ່ອນອະບາຍະພູມນະ ເປັນພູມທີ່ປາສະຈາກຄວາມຈະເລີນ, ບໍ່ມີຄວາມສຸກເລີຍ ວ່າຊະ, ທຸກຕະຫຼອດເວລາ. ຈະເວົ້າໄດ້ຄຳໜຶ່ງສອງຄຳກໍຍາກນະ, ໂປໂລຂຶ້ນມາເວົ້າວ່າ ທຸ ຈັ່ງຊີ້ ແລ້ວກໍລົງໄປອີກນະ. ບັດນີ້ເປດຕົນຕໍ່ໄປກໍວ່າ ສະ ແລ້ວກໍເວົ້າໄດ້ຄຳດຽວ, ຕໍ່ໄປກໍວ່າ ນະ ແລ້ວກໍ ໂສ ຈັ່ງຊີ້ນະ. ກໍຊິເວົ້າເປັນຄຳເປັນປະໂຫຍກກໍເວົ້າບໍ່ໄດ້ ເພາະວ່າມັນຮ້ອນຮົນ ທຸກຂະເວທະນາຫຼາຍເກີນໄປ. ພຸດທະເຈົ້າກໍອະທິບາຍໃຫ້ຟັງວ່າ ທີ່ວ່າຄຳວ່າທຸ ອັນໝາຍຄວາມວ່າຈັ່ງໃດ? ສາບາລີກໍວ່າ ທຸດຊີວິຕະມາຊີວິມຫະ ໝາຍຄວາມວ່າ ໂອ້ ເຮົານີ້ເນາະ ທຸກຍາກລຳບາກໃນຕົກນະລົກໃນໝົກໄໝ້ ເປັນທຸກຂະເວທະນາ ເຮົາມີຊັບຢູ່ກໍບໍ່ໄດ້ສ້າງທີ່ເພິ່ງໃຫ້ຕົນເອງ ແຕ່ເປັນຄົນຂີ້ຖີ່ວ່າຊັ້ນຊະ ທີ່ຂີ້ໜຽວແລ້ວກໍຍັງບໍ່ພໍ ຍັງເປັນຄົນເສັ້ນສັ້ນມືຍາວອີກນະ ບໍ່ຮູ້ຈັກທຳມາຄາລະວະເດ້. ເອີ້ນວ່າທຸ ອັນສະ ໝາຍຄວາມວ່າ ສັດຖິງວັດສະ ສະຕະສະຫັດສານິນະ ຄືເຮົານີ້ ໂອ້ ຕົກນະລົກໝົກໄໝ້ນີ້ມາ 60,000 ປີແລ້ວນະ ໂອ້ຍ ດົນນານຂະໜາດຈັ່ງໃດເນາະ ຊິພົ້ນນະ. ຄຳວ່ານະກະ ນັດຖິ ອະນັດຖິອັນໂຕ ກຸໂຕອັນໂຕ ນະ ນະອັນໂຕ ປະຕິທິດສະຕິນະ ໝາຍຄວາມວ່າ ໂອ້ ທີ່ສຸດນີ້ມາ ຊິມີມາແຕ່ໃສ? ເພາະວ່າເຮົານີ້ເນາະ ທີ່ສຸດບໍ່ມີດອກນະ ກຸໂຕ ກຸໂຕອັນໂຕ ທີ່ສຸດຈະມີມາແຕ່ໃສ? ເພາະວ່າເຮົານີ້ເປັນຄົນຢູ່ ຄົນປະໝາດ ບໍ່ໄດ້ສ້າງຄຸນງາມຄວາມດີໄວ້. ບັດນີ້ກໍ ໂສຫັ້ນ ໝາຍຄວາມວ່າ ໂສຫັງ ນູນະ ອິໂຕ ຄັນທະວາ ໂຍນິງ ລັດຖາມະນຸດສິງ ວະທັນໂຍ ສິລິສຳປັນໂນ ກາຫາມິ ກຸສະລັງ ປະຫຸງ. ຕົວທີສີ່ ໝາຍຄວາມວ່າ ສັດນະລົກຕົວທີສີ່ນີ້ ກໍໝາຍຄວາມວ່າຈະເປັນການສຳນຶກຜິດ ແລ້ວກະປະຕິຍານຕໍ່ຕົນເອງ ແລ້ວກໍຄືໝູ່ຄູ່ຫັ້ນວ່າ ໂອ້ ເຮົາເນາະ ພົ້ນຈາກນະລົກນີ້ເບິ່ງເດີ ວ່າຊັ້ນ ເກີດເປັນຄົນເຮັດບຸນຫຼາຍໆໄວ້ໂລດ ວ່າຊັ້ນ ເປັນຄົນທີ່ໃຈກວ້າງໃຈຂວາງ ບໍ່ປະໝາດອີກແລ້ວ ວ່າຊັ້ນນະ ຕັ້ງໃຈໄວ້ເດ້ ເອີ້ນວ່າ ຮ້ອງທຸສານະໂສນະ ຄວາມໝາຍນະ ພະພຸດທະເຈົ້າອະທິບາຍໄວ້. ບັດນີ້ກໍສືບເນື່ອງມາຈາກໃນປະຫວັດຕົວນີ້ຫັ້ນນະ ເຮົາກໍຄົນລາວ ເອີ້ນວ່ານັກປາດອາຈານເນາະ ສະໄໝກ່ອນກໍໄດ້ມາ ເອີ້ນວ່າພາກັນມາກຳນົດເອົາເປັນຮີດທີເກົ້າເນາະ. ຄຳວ່າຮີດນີ້ຄືວ່າເປັນການຄວາມປະພຶດປະຕິບັດນະ ທີ່ສືບທອດກັນມາ ມາເຮັດເປັນປົກກະຕິປະຈຳທຸກປີນະ ແຕ່ລະປີ. ຄົນລາວຊາວພຸດນີ້ ກໍຊິມີແຕ່ຄົນລາວກັບຄົນອີສານນີ້ເດ້ ຈະມີອັນບຸນຮີດ 12 ນີ້ນະ. ປະເທດອື່ນ ຫຼືວ່າເຂດອື່ນກໍບໍ່ໄດ້ມີນະ. ແຕ່ລະເດືອນ ແຕ່ລະເດືອນກໍຈະມີບຸນ ເຮັດບຸນສິນກິນທານເນາະ. ອັນຊັ້ນ ອັນນີ້ວ່າເປັນປະຫວັດເນາະ ໂດຍຫຍໍ້ຂອງອັນບຸນເຂົ້າປະດັບດິນຫັ້ນ. ບັດນີ້ໃນບຸນເຂົ້າປະດັບດິນກໍຈະເຮັດຈັ່ງໃດນະ ມີກິດຈະກຳຈັ່ງໃດ? ປົກກະຕິ ຕອນຍາດໂຍມກໍເອີ້ນວ່າ 13 ຄ່ຳຫັ້ນເປັນມື້ຫ້າງເດ້ 14 ມື້ທານກໍ ຫາງຫາກະກຽມແລ້ວເນາະ ກຽມເຄື່ອງທານ ເຂົ້າປາອາຫານເນາະ ຂອງຫວານຂອງຄາວ ມີໝາກໄມ້ໝາກຕອກຫຍັງກໍໄດ້ກຽມ ຫາງຫາກະກຽມເນາະ ຊິແບ່ງເປັນສີ່ສ່ວນ ຂອງທານນະ ແບ່ງເປັນສີ່ສ່ວນໄດ້ ກໍຊິວ່າສີ່ສ່ວນກໍຄື ສ່ວນທີໜຶ່ງຫັ້ນເອົາໄວ້ກິນເອງນະ ໄວ້ກິນເອງ ມັນກິນໄດ້ ແມ່ນເຮົາຊິບໍ່ກິນນະ ຜູ້ເຮັດກໍຕ້ອງກິນ. ຂອງແຊບໆກໍກິນ. ຂອງສ່ວນທີສອງກໍເອົາໄວ້ລະ ເອົາໄວ້ ເອີ້ນວ່າປັນນະ ແບ່ງປັນໃຫ້ຍາດພີ່ນ້ອງ ແລະ ບ້ານໃກ້ເຮືອນຄຽງ. ຄົນລາວແຕ່ກ່ອນນີ້ ໂອ້ ມີຫຍັງແບ່ງກັນເດ້ ມີຂອງກິນຂອງແຊບ ເຮົາກໍມີເທົ່ານີ້ກໍໄປແບ່ງໃຫ້ເຮືອນໃຕ້ເຮືອນເໜືອ ເຮືອນເໜືອ ເຮືອນໃຕ້ເຮືອນເໜືອ ມີກໍມາແບ່ງໃຫ້ເຮົາຊີ້ເດ້ ແບ່ງປັນກັນກິນເດ້. ແລ້ວກໍສ່ວນທີສາມລະ ເອົາມາຢາຍຕາມວັດແຫຼະ ຢາຍຕາມກຳແພງຮົ້ວບໍ ເອົາມາຢາຍຕາມພື້ນດິນ ຢາຍໄປ. ສ່ວນທີສີ່ກໍມາຖວາຍທານໃຫ້ແກ່ພະສົງ ພະເຈົ້າພະສົງຢູ່ໃນວັດໃນວາກໍໄດ້ສັນ ໃຫ້ໄດ້ບໍລິໂພກ ແລ້ວກໍໄດ້ອຸທິດບຸນຢາດນ້ຳໄປຫານະ. ແບ່ງເປັນທັງສີ່ສ່ວນໃນຂອງທານວ່າຊະ ເຄື່ອງທານທີ່ຈະໃນງານບຸນເຂົ້າປະດັບດິນນີ້. ບັດນີ້ ອັນນີ້ກໍເອີ້ນວ່າເປັນກິດຈະກຳໃນໂດຍຫຼັກໆທີ່ເຮົາເຮັດນະ ເຊິ່ງວ່າອອກຕົນຍາດໂຍມ ຄືພໍ່ອອກແມ່ອອກຈະມາແຕ່ເຊົ້ານະ. ຖ້າເປັນບຸນອື່ນນີ້ກໍຈະມາປົກກະຕິ ມາ 6 ໂມງ 7 ໂມງຈັ່ງຊີ້ນະ. ແຕ່ວ່າບຸນເຂົ້າປະດັບດິນມາແຕ່ເຊົ້າໆ ບາງຄົນກໍມາ 3 ໂມງເຄິ່ງ 4 ໂມງເຊົ້າໆ ພຸ້ນໃດ໋ ມາຢາຍອາຫານ ມາຢາຍໄປກ່ອນ. ເປັນຫຍັງຈຶ່ງມາຢາຍຈັ່ງຊັ້ນເນາະ ຢາຍຢູ່ວັດແຕ່ເຊົ້າໆ ໝາຍຄວາມວ່າ ກໍເພື່ອວ່າໃຫ້ຍາດຕິພີ່ນ້ອງຫັ້ນນະ ທີ່ລ່ວງລັບດັບຂັນໄປແລ້ວ ບາງເທື່ອໄດ້ ເພາະວ່າມື້ນັ້ນເປັນມື້ເຂົາເປີດນະລົກເດ້ ແລ້ວໂຍມພິບານເອີ້ນວ່າເປີດນະລົກ ສັດນະລົກນີ້ມາຫາຍາດຕິພີ່ນ້ອງວ່າຊະ ແລ້ວກໍເປດທັງຫຼາຍທີ່ອຶດຫິວໂຫຍ ມີຍາດຕິພີ່ນ້ອງກໍຊິໄດ້ມາຢູ່ມາກິນ ບາງເທື່ອນະ ມາຢາຍໄວ້ ແລ້ວກໍເປັນປະໂຫຍດແກ່ສັດນ້ອຍສັດໃຫຍ່ໄດ້ ບໍ່ເປັນມົດເປັນແມງຈັ່ງຊີ້ ກໍໄດ້ຢູ່ໄດ້ກິນນະ. ຫຼືວ່າເຮົາຈະວ່າເປດລັກສະນະຄົນທຸກຄົນຍາກ ກໍອາດຈະຕີຄວາມໄດ້ວ່າ ຄົນມີພີ່ນ້ອງ ບາງເທື່ອກໍເອົາອາຫານຫວານຄາວເອົາໄວ້ຕາມຈອກແຮເຕເຈຮົ້ວຈັ່ງຊີ້ນະ ຕາມກຳແພງວັດຈັ່ງຊີ້ ເຂົາເຈົ້າມາເຫັນ ເຂົາເຈົ້າກໍໄດ້ຢູ່ໄດ້ກິນ ເຮົາກໍເປັນການເຮັດບຸນໄປອີກແບບໜຶ່ງ. ເພາະວ່າຄຳວ່າເປດແປວ່າຜູ້ທີ່ລ່ວງລັບໄປແລ້ວເດ້. ເປດກໍມີຫຼາຍຊະນິດ ຈະຫິວໂຫຍຜູ້ນີ້ນະ. ເມື່ອຮອດອັນນ່າ ເປີດໂອກາດວ່າຊັ້ນຊະ ຢ້ຽມພິບານນີ້ເປີດໂອກາດມາ ກໍຮອດມື້ຮອດຍາມ ເຂົາເຈົ້າກໍຮູ້ ພາກັນມານະ ກໍມາຕາມບ່ອນອາບນ້ຳ ຕາມບ້ານຕາມຊ່ອງບໍ ຕາມອັນບໍ່ນ້ຳບໍ່ຫຍັງ ຕາມໄຮ່ຕາມນາກໍມາໄດ໋. ມາຫວັງວ່າຊິໄດ້ກິນນັ້ນແຫຼະ. ບັດນີ້ຖ້າຍາດພີ່ນ້ອງໃດເປັນຄົນໃຈບຸນສຸນທານ ເຮັດທານໄປຫາເຂົາເຈົ້າກໍ ໂອ້ ໄດ້ຢູ່ໄດ້ກິນກໍໃຫ້ພອນໄດ໋. ເຂົາເຈົ້າ ໂອ້ ສາທຸເດີ ຊັ້ນນະ ຍາດຜູ້ຂ້ານີ້ ໂອ້ຍ ທານກໍໃຫ້ ສິນຮັກສາພາວະນາກໍຈະເລີນ ເອີ້ນວ່າວັດກໍເຂົ້າ ພະເຈົ້າກໍນອບ ວ່າຊັ້ນຊະ ບໍ່ໄດ້ປະໝາດ ໄດ້ຢູ່ໄດ້ກິນກໍ ໂອ້ ອວຍພອນໃຫ້ຢູ່ດີມີແຮງ ມີດີໄດ້ທຳມາຄ້າຂຶ້ນເດີ ຊັ້ນນະ. ຖ້າ ໂອ້ ມາແລ້ວບໍ່ເຫັນຍາດພີ່ນ້ອງເນາະ ຍາດພີ່ນ້ອງໃຫ້ອຸທິດທານໄປຫາກໍ ໂອ້ ເສຍໃຈເດ້ເນາະ ບໍ່ ເພາະວ່າປີໜຶ່ງມີເທື່ອໜຶ່ງໄດ້ເປີດໂອກາດຈັ່ງຊີ້ນະ. ມາຍາດພີ່ນ້ອງບໍ່ໃຫ້ທານຫາ ບໍ່ໄດ້ກິນນຳກໍ ໂອ້ ປ່ອຍດ່າຈົ່ມວ່າແລ້ວເນາະ ເວົ້າໄປແລ້ວແນວບໍ່ດີນະ. ສາທຸເດີ ຊັ້ນແຫຼະ ໂອ້ຍ ຍາດພີ່ນ້ອງຜູ້ຂ້ານີ້ເນາະ ວັດບໍ່ເຂົ້າ ພະເຈົ້າບໍ່ນອບ ທານກໍບໍ່ໃຫ້ ຈັ່ງຊີ້ ສິນຮັກສາພາວະນາຈະເລີນ ຕາຍມັນຕົກນະລົກຄືຜູ້ຂ້ານີ້ເດີ ຊັ້ນ ທຳຢ່າໄດ້ ຄ້າຢ່າຂຶ້ນເດີ ຊິວ່າປ່ອຍຊິດ່າໄປນະ. ຊັ້ນເຮົາກໍຢ່າໃຫ້ພວກຍາດພີ່ນ້ອງເນາະ ເປັນເປດອັນນັ້ນໄດ້ປ່ອຍເຮົາເນາະ ມີແຕ່ໃຫ້ພອນ ແລ້ວເຂົາເຈົ້າໃຫ້ພອນເຮົາ ຄືເຮັດໜ້າທີ່ຂອງເຮົາລະ ໃນການທີ່ວ່າເຮົາເປັນຄົນຢູ່. ເພາະວ່າເປດທັງຫຼາຍນີ້ ເຂົາເຈົ້າບໍ່ມີໄຮ່ມີນາເດ້ ມີການທຳມາຄ້າຂາຍ ການທຳທຸລະກິດຕ່າງໆ ຄືເຮົານີ້ບໍ່ມີເນາະ ກໍຕ້ອງອາໄສຍາດພີ່ນ້ອງເດ້ ຢູ່ໃນໂລກມະນຸດນີ້ ອຸທິດໄປຫາ ກໍຄືວ່າ ປຽບເໝືອນເຮົາຫັ້ນແຫຼະ ຢູ່ບ່ອນສູງນະ ທຳມະດານ້ຳມັນເນາະ ຕົກຈາກສູງຫາຕ່ຳແມ່ນຕິ ບໍ່ມີນ້ຳ ແມ່ນ້ຳໃດໄຫຼຂຶ້ນບໍ່ ໄຫຼຂຶ້ນເທິງພູບໍ່ມີເດ້. ສັດ ພົບທີ່ເປັນມະນຸດເຮົານະ ເປັນມະນຸດເປັນຄົນນີ້ ເອີ້ນວ່າເປັນສັດມະນຸດທີ່ປະເສີດ ກໍວ່າແມ່ນ ຫຼືວ່າເປັນພົບພູມທີ່ເປັນສຸຄະຕິຫັ້ນແຫຼະ. ພວກເປດພວກນະລົກເປັນທຸກຄະຕິນະ. ທຸກຄະຕິກໍຕ້ອງອາໄສຍາດພີ່ນ້ອງຢູ່ໃນສຸຄະຕິ ຄືມະນຸດສະໂລກນີ້ແຫຼະ ອຸທິດບຸນໄປຫາ ເອີ້ນວ່ານ້ຳໄຫຼຈາກເທິງເນາະ ຈາກພູຜາປ່າດົງໄຫຼລົງຕ່ຳຫັ້ນແຫຼະ ໄຫຼລົງໄປຫາແມ່ນ້ຳ ແລ້ວກໍເຂົາເຈົ້າອາສັນໃດກໍອາໄສຍາດພີ່ນ້ອງອຸທິດໄປຫາ ກໍໄດ້ຢູ່ໄດ້ກິນຫັ້ນນະ. ຈັ່ງຊັ້ນ ເອີ້ນວ່າເຮົາກໍອຸທິດໄປຫາເນາະ ຈຸດປະສົງຫຼັກໆກໍຄືນີ້ແຫຼະ ເປັນການສະແດງເຖິງຄວາມກະຕັນຍູກໍແມ່ນນະ ກະຕັນຍູຕໍ່ ໂອ້ ຍາດພີ່ນ້ອງ ບາງເທື່ອເປັນພໍ່ເປັນແມ່ ເປັນອ້າຍເປັນນ້ອງກໍແລ້ວແຕ່ ຄົນຮັກຄົນແພງຫັ້ນນະ ໂອ້ ຈາກໂລກນີ້ໄປລະ ຄິດຮອດຄິດເຖິງນະ ກໍມາອຸທິດຢາດນ້ຳຫາ. ນອກຈາກມາຖວາຍໃຫ້ພະສົງແລ້ວ ກໍຍັງມີການໄປວາງຕາມຈອກແຄແຈຮົ້ວ ຕາມກຳປ້າຍວັດຕ່າງໆຫັ້ນນະ. ກໍເປັນການທີ່ຂໍສະແດງດ້ວຍຄວາມໃຈກວ້າງໃຈຂວາງເດ້ ກະຕັນຍູຮູ້ບຸນຄຸນທີ່ເພິ່ນມີຕໍ່ເຮົາຫັ້ນນະ. ຕອນຢູ່ກໍຮັກແພງກັນ ຈາກໄປແລ້ວກໍຄິດເຖິງ ກໍບໍ່ມີຫຍັງຈະ ອັນວ່າບໍ່ເຫັນໜ້າອີກແລ້ວນະ ແຕ່ວ່າກໍຍັງອາໄສເນາະ ເນື້ອນາບຸນຄືພະສົງນີ້ເປັນລັກສະນະເປັນບຸລຸດໄປສະນີເນາະ ຝາກໄປຫາຫັ້ນນະ ຝາກບຸນໄປຫາ ໂດຍການຜ່ານຖວາຍເພິ່ນຫັ້ນ ເອີ້ນວ່າເປັນຄວາມກະຕັນຍູຢ່າງໜຶ່ງ ແລ້ວກໍຕໍ່ມາກໍຄືເປັນໄດ້ຂໍ້ຄິດວ່າເຮົາຫັ້ນບໍ່ໃຫ້ປະໝາດເດ້. ເປັນຫຍັງອັນນ່າເປດນະ ພີ່ນ້ອງຂອງເຈົ້າພິມພິສານນີ້ຈຶ່ງວ່າຕາຍເປັນເປດ ກໍຍ້ອນວ່າປະໝາດນັ້ນແຫຼະ ປະໝາດຂາດສະຕິນະ ເຫັນແກ່ປາກແກ່ທ້ອງ ເຫັນແກ່ກິນເດ້ ເຫັນແກ່ຕົວ ເຫັນແກ່ໄດ້ ຍັງບໍ່ຮອດເວລາກິນກໍກິນ ເວລາເອົາກໍເອົານະ ເດ້ ກິນກ່ອນຈົກກ່ອນ ກິນສັ້ນມືຍາວວ່າຊັ້ນຊະ. ອັນວ່າເຫັນແກ່ສຸກໃນປັດຈຸບັນເລັກໆນ້ອຍໆນະ ແຕ່ວ່າກໍໄປທຸກທໍລະມານຢູ່ໃນແດນອະບາຍະພູມອັນຍາວນານ ກໍຍ້ອນວ່າຄວາມປະໝາດເນາະ. ອັນນີ້ເຮົາກໍໃຫ້ຕົນຍາດໂຍມເນາະ ພໍ່ແມ່ເຮົາກໍໃຫ້ມີເຫັນຄວາມໝາຍຄວາມສຳຄັນມັນວ່າຈັ່ງຊີ້ແຫຼະ ເຮັດໃຫ້ເຮົາຫັ້ນ ນອກຈາກວ່າເຮົາໄດ້ອຸທິດບຸນແລ້ວ ເມື່ອໜ້າເປດຫັ້ນມາຢູ່ໃນພົບພູມທີ່ບໍ່ໄດ້ຮັບນະ ແຕ່ເຮົາກໍບໍ່ເສຍຫາຍເດ້ ເພິ່ນວ່າ ເຮົາກໍເປັນການສັ່ງສົມສະສົມບຸນຂອງເຮົາເດ້ ເຮົາກໍໄດ້ ຖ້າເຂົາເຈົ້າບໍ່ໄດ້ ເຮົາກໍໄດ້ຄືເກົ່າ. ພະພຸດທະເຈົ້າວ່າ ມີພາມຄົນໜຶ່ງໄປຖາມພະພຸດທະເຈົ້າເດ້ ບຸນກຸສົນທີ່ພວກຂ້ານ້ອຍໃຫ້ໄປແລ້ວນີ້ ພວກຍາດຕິພີ່ນ້ອງນີ້ຕາຍໄປແລ້ວ ຊິໄດ້ຮັບຢູ່ບໍ່ ວ່າຊັ້ນນະ. ພະພຸດທະເຈົ້າວ່າ ຖ້າວ່າມັນຢູ່ໃນຖານະທີ່ໄດ້ຮັບກໍໄດ້ຮັບ ຖ້າຢູ່ໃນຖານະທີ່ບໍ່ໄດ້ຮັບກໍບໍ່ໄດ້ຮັບເດ້. ຖານະຄືຫຍັງ? ຖານະທີ່ໄດ້ຮັບກໍຄືນີ້ເປັນເປດ ເປດຊະນິດທີ່ວ່າອາໄສບຸນກຸສົນທີ່ຍາດພີ່ນ້ອງໄປຫາ. ຖ້າວ່າຕາຍເປັນເທວະດາ ບໍ່ເປັນຄົນ ບໍ່ຊີ້ນະ ສັດເດຍລະສານ ມັນກໍບໍ່ໄດ້ຮັບເດ້ ເພາະວ່າຄົນກໍມີອາຫານຂອງຄົນແມ່ນຕິ ສັດເດຍລະສານກໍມີອາຫານຂອງສັດເດຍລະສານ ເທວະດາກໍມີອາຫານຂອງເທວະດາ ບໍ່ຕ້ອງການບຸນກຸສົນຈາກຍາດພີ່ນ້ອງ. ແຕ່ວ່າຖ້າເຂົາເຈົ້າມາເຫັນເຮົາເຮັດ ເຈົ້າກໍ ສະແດງຄວາມຍິນດີນຳ ເຂົາເຈົ້າອາດຈະໄດ້ບຸນ ຄືເຮົານັ້ນບໍ່? ຖ້າເຫັນຍາດພີ່ນ້ອງເຮັດບຸນກຸສົນ ເຮົາມີຄວາມຍິນດີນຳ ໃຈມັນກໍຊື່ນໃຈຂຶ້ນມາເດ້ ອາດຈະໄດ້ບຸນກໍຄືກັນ. ຈັ່ງຊັ້ນ ອັນຢູ່ໃນຖານະທີ່ບໍ່ໄດ້ຮັບນະ ພວກເປັນມະນຸດ ເປັນເດຍລະສານຊີ້ນະ ເປັນອັນນັ້ນ ເທວະດາ. ແຕ່ວ່າ ຖ້າວ່າ ພາມກໍຖາມ ແຕ່ວ່າ ຖ້າວ່າບໍ່ມີພີ່ນ້ອງທີ່ຢູ່ໃນເປດທີ່ຈະໄດ້ຮັບເດ້ ບຸນນັ້ນໄປໃສ? ຊິບໍ່ເສຍລ້າບໍ່? ເຈົ້າ ໂອ້ ມັນເປັນການຫາຍາກທີ່ສຸດທີ່ວ່າຈະບໍ່ມີນະ ເພາະວ່າຄົນເຮົານີ້ມີວັຍຕາຍເກີດ ວັດຕະສົງສານນີ້ ໂອ້ ຍາວນານນະ ຫາເບື້ອງຕົ້ນເບື້ອງປາຍບໍ່ໄດ້ເດ້. ມັນກໍຕ້ອງມີ ບໍ່ມີຄົນໜຶ່ງ ມີຄົນໜຶ່ງວ່າຊັ້ນນະ. ຫຼືວ່າຖ້າບໍ່ມີແທ້ໆ ກໍຜູ້ເຮັດນັ້ນແຫຼະໄດ້ນະ ມັນບໍ່ສ່ວນຫາຍໄປໃສເດ້. ຜູ້ເຮັດນັ້ນແຫຼະໄດ້ ມັນບໍ່ໄປໃສ ຄືເຮົາປູກນະ ຕົ້ນໄມ້ ປູກໝາກມ່ວງມັນກໍໄດ້ໝາກມ່ວງ ປູກກ້ວຍກໍໄດ້ກ້ວຍ ມັນກໍບໍ່ໄດ້ຫາຍໄປໃສນະ. ແຕ່ວ່າບຸນກຸສົນມັນຈະໃຫ້ເວລາໃດນັ້ນກໍຍັງເວົ້າບໍ່ໄດ້ເດ້. ກໍເໝືອນວ່າໝາກໄມ້ຢູ່ໃນຕົ້ນໄມ້ຫັ້ນແຫຼະ ແຕ່ມັນບໍ່ອອກໝາກ ໄປຢູ່ໃສ? ຢູ່ໃບມັນບໍ່? ຢູ່ຮາກບໍ່? ຫຼືວ່າຢູ່ລຳຕົ້ນມັນບໍ່? ຢູ່ໃສມັນກໍຍັງບອກບໍ່ໄດ້. ແຕ່ເມື່ອຮອດເວລາ ສົມມາພາຄວນ ຮອດເວລາມັນກໍເປັນໝາກຂຶ້ນມາໄດ້. ບຸນກຸສົນຄືກັນ ເຮົາກໍບໍ່ຕ້ອງໄດ້ຫວັງຫຼາຍເນາະ ພຽງແຕ່ເຮັດໜ້າທີ່ເຮົາເຕັມທີ່ລະ. ຄົນລາວຊາວພຸດເດ້ ປູ່ຍ່າຕາຍາຍ ພໍ່ແມ່ເຖົ້າແກ່ພາທຳມາ ກໍບໍ່ໄດ້ລະຮີດໃຫ້ໝໍຄອງໃຫ້ເສົ້າເນາະ. ບຸນເດືອນເກົ້າຂຶ້ນມາ ບຸນເຂົ້າປະດັບດິນ ກໍພາກັນກັບວັດມາເຮັດຕາມກິດຈະກຳຫັ້ນແຫຼະ ມາຖວາຍພະສົງແດ່ ແລ້ວມາຢາຍໄປຕາມວັດແດ່ ແລ້ວອຸທິດບຸນກຸສົນໄປຫາຜູ້ທີ່ລ່ວງລັບດັບຂັນໄປແລ້ວ. ຄືວ່າມາແລ້ວເປັນການສະແດງຄວາມກະຕັນຍູ ຮູ້ບຸນຄຸນ ເຮົາຄິດເຖິງກັນແດ່ ເປັນການບໍ່ປະໝາດໃນຊີວິດເດ້ ວ່າຊີວິດຂອງເຮົານີ້ບໍ່ແນ່ບໍ່ນອນເນາະ ຈະແຕກດັບເມື່ອໃດກໍບໍ່ຮູ້. ແຕ່ວ່າບຸນກຸສົນທີ່ເຮົາໄດ້ສ້າງໄວ້ນະ ສ້າງໄວ້ມີບຸນກຸສົນ ຄືວ່າມີທານ ມີສິນ ສິນກໍມີສິນຫ້າບໍ ມີພາວະນາ ການຈະເລີນສະມາທິ ການຈະເລີນວິປັດສະນາ ຕົວນີ້ແຫຼະບຸນກຸສົນຂອງເຮົາທີ່ແທ້ຈິງເນາະ. ທີ່ຕາຍໄປແລ້ວກໍເປັນຂອງເຮົາຕາມໂຕອ້ອຍຕ້ອຍ ມັນຊິເດ້ ມັນລະບຸນມີເນາະ ມັນບໍ່ມີການທີ່ວ່າຈະນັ້ນໄດ້. ຕົກເຫຍເສຍຫາຍ ໄຟກໍໄໝ້ບໍ່ໄດ້ ນ້ຳຖ້ວມກໍບໍ່ໄດ້ເດ້ ໂຈນຊິລັກເອົາໄປກໍບໍ່ໄດ້ ເພິ່ນວ່ານະ. ປຸນຍັງໂຈເຣຫິ ທຸຫາຍັງ ບຸນນີ້ໂຈນລັກໄປບໍ່ໄດ້ ຫຼືວ່າປຸນຍານິ ປະລະໂລກັດສະມິງ ປະຕິດຖານຕິປານິນັງ ບຸນນີ້ເປັນທີ່ເພິ່ງຂອງສັດທັງຫຼາຍໃນໂລກໜ້າ. ໂລກໜ້າເຮົາມີເງິນມີຄຳຫຼາຍປານໃດ ມີລົດມີລາ ມີລູກມີເມຍ ຈັ່ງໃດກໍເອົາໄປນຳບໍ່ໄດ້ນະ. ແຕ່ບຸນກຸສົນນີ້ເປັນເພື່ອນທີ່ແທ້ຈິງຂອງເຮົາ ເພື່ອນແທ້ແທ້ໆເລີຍນະ ຕິດຕົວໄປນຳ. ຕາຍໄປກໍມີຕາຍແຕ່ກາຍ ແຕ່ວ່າຈິດໃຈນັ້ນມັນກໍຍັງມີບຸນຢູ່ວ່າຊັ້ນນະ ບຸນກັບບາບເທົ່ານັ້ນ. ຄືຄຳບູຮານເພິ່ນເວົ້າຫັ້ນແຫຼະ ສາມຄົນຫາມ ສີ່ຄົນແຫ່ນະ ຜູ້ໜຶ່ງກໍນັ່ງແຄນະ ໜຶ່ງຄົນພາໄປ ສີ່ຄົນຫາມ ຄືມີທາດດິນ ນ້ຳ ໄຟ ລົມຫັ້ນແຫຼະ ສາມຄົນແຫ່ ມັນກໍແຫ່ໄປ ຄືໄຕລັກເນາະ ບໍ່ທ່ຽງ ເປັນທຸກ ບໍ່ແມ່ນຕົວແມ່ນຕົນ ອະນິດຈັງ ທຸກຂັງ ອະນັດຕາເນາະ ແຫ່ ພາແຫ່ໄປຕາມກົດຕົວນີ້. ສີ່ຄົນຫາມ ສາມຄົນແຫ່ ໜຶ່ງຄົນນັ່ງແຄ ຄືວ່ານັ່ງແຄຄືລັກສະນະເປັນຕຽງ ຄືຈິດນີ້ແຫຼະ ຈິດພາໄປນະ ຈິດພາໄປ ໄປດີໄປຊົ່ວ ພາເຮັດດີກໍດີ ພາເວົ້າຊົ່ວກໍຊົ່ວໄປ ສອງຄົນພາໄປຊີ້ລະ ບຸນກັບບາບເນາະ. ບຸນຫຼາຍໆກໍບຸນກໍພາໄປ ໄປຢູ່ເກີດສະຫວັນ ເກີດເປັນຄົນ ບາບເຮັດບາບຫຼາຍກໍຕົກນະລົກໝົກໄໝ້ເປດຈັ່ງຊີ້ລະ ຄືເວົ້າມາໃນປະຫວັດຫັ້ນນະ. ວັນກັບປະດັບດິນຫັ້ນ ກໍຢ້ານວ່າບໍ່ໄດ້ສ້າງຄຸນງາມຄວາມດີໄວ້ ບໍ່ໄດ້ຄຸນງາມຄວາມດີໄວ້ ກໍເລີຍຕາຍຕົກນະລົກໝົກໄໝ້ ຕັ້ງວ່າ 92 ກັບນະ ກໍດົນເນາະ ຍາວນານ ຄືເວົ້າລະ ກັບໜຶ່ງກໍໂລກນີ້ເກີດຂຶ້ນມາ ໂລກນີ້ແຕກໄປໝົດແລ້ວ ເປັນເວລາດົນນານສົມຄວນ. ຊັ້ນກໍປະມານນີ້ເນາະ ມີຫຍັງຖາມຕື່ມບໍ່? ສອດແຊກໄດ້. ນະມັດສະການພະອາຈານ. ຈະເລີນພອນ. ຂ້ານ້ອຍຂໍຖາມກ່ຽວກັບບຸນເຂົ້າປະດັບດິນ ທ້ອງຖິ່ນທາງແຂວງອຸດົມໄຊຂອງເຮົາເນາະ ສ່ວນຫຼາຍອາດຈະເຫັນເອົາເຂົ້າປະດັບດິນໄປໃສ່ຢູ່ໄຮ່ຢູ່ນາ ສັງຫຍັງແບບນັ້ນ ກະໄດ້ບຸນບໍ່ຂ້ານ້ອຍ? ຄືວ່າ ຢ່າງມັນໄດ້ບຸນມັນກະໄດ້ຢູ່ ໄດ້ຢູ່ ແຕ່ມັນອາດຈະ ມັນຈະໄດ້ບຸນຕ້ອງມີຄົນມາຮັບທີ່ເຮົາເຫັນໂຕ ແລ້ວຄົນຮັບນັ້ນກໍຕ້ອງມີສິນນະ. ເພິ່ນວ່າການທີ່ໄດ້ບຸນຫຼາຍມັນຢູ່ທີ່ມີຢູ່ ອົງປະກອບມັນຕ້ອງມີຢູ່ສາມຢ່າງເດ້. ໜຶ່ງຫັ້ນ ຂອງທີ່ໃຫ້ນະ ຂອງທີ່ໃຫ້ ເອີ້ນຫາມາໄດ້ໂດຍຢ່າງ ດ້ວຍຄວາມຖືກຕ້ອງ ບໍ່ໄດ້ລັກບໍ່ໄດ້ລຽນມາ ມາຊະ ຫາມາໄດ້ຢາດເຫື່ອແຮງງານຂອງເຮົາ. ສອງ ເຈດຕະນານະ ເຮົາເສຍສະຫຼະອອກໄປ ກ່ອນໄຫ້ເຮົາມີຈິດຈັ່ງໃດ? ຈິດໃຈເບີກບານບໍ່? ໄຫ້ຢູ່ມີຈິດໃຈເຫຼື້ອມໃສບໍ່? ແລ້ວໄຫ້ໄປແລ້ວເດ້ ບໍ່ເສຍດາຍບໍ່? ຈິດໃຈຜ່ອງໃສບໍ່? ອັນນີ້ເຈດຕະນາເນາະ ສາມການ ກ່ອນໄຫ້ ຂະນະໄຫ້ ແລະ ກະຫຼັງໄຫ້. ທີສາມນີ້ ບຸກຄົນຜູ້ຮັບ ເປັນເນື້ອນາບຸນ ເພິ່ນມີສິນບໍ່? ທີ່ເພິ່ນປູກເຂົ້າໃສ່ນາເນາະ ປູກບ່ອນດິນດີ ໃສ່ມີປຸຍ ມີຝຸ່ນໃສ່ ມັນກະງາມ ປູກໃສ່ມີຫຍ້າ ມີຫີນ ຈັ່ງຊີ້ ມັນກະບໍ່ງາມ. ບາດນີ້ການທີ່ເຮົາເອົາເຂົ້າເນາະ ໄປວາງຕາມຢາຍ ຕາມໄຮ່ຕາມນາ ມັນກະສະແດງອອກເຖິງຄວາມມີນ້ຳໃຈຢ່າງໜຶ່ງນະ ວ່າເຮົານີ້ກະຕັນຍູຮູ້ບຸນຄຸນ ວ່າເຮົານີ້ໄດ້ອາໄສນານີ້ ອາໄສແຜ່ນດິນນີ້ນະ ແມ່ທໍລະນີນະ ເຫັນບໍ່? ໄດ້ທຳມາຫາກິນ ໄດ້ໄຖ ໄດ້ຄາດ ໄດ້ຫວ່ານ ໄດ້ປູກເຂົ້າຫັ້ນ ກະເປັນການສຳມາຄາລະວະຢ່າງໜຶ່ງກໍໄດ້ນະ ໄປວາງໄວ້ ເປັນການບູຊາແມ່ທໍລະນີ ແລ້ວກໍເປັນການໃຫ້ມີ ປົກກະຕິເຮົາຈະເຊື່ອວ່າມີຄົນຮັກສາ ຫຼືວ່າຜີຮັກສາເນາະ ຄົນລາວນະ ຈະມີຜີໄຮ່ຜີນາ ຜີເຮືອນ ຜີຄືເທວະດາກໍໄດ້ ລັກສະນະເປັນເທວະດາຮັກສານະ ແລ້ວກໍໄປວາງໄວ້ ເຂົາເຈົ້າໄດ້ຢູ່ໄດ້ກິນມາ ເຫັນວ່າເຮົານີ້ກໍບໍ່ໄດ້ປ່ອຍປະລະເລີຍເດີ ຊິມາເບິ່ງມາແຍງໃຫ້ນະ ຫຼືວ່າຖ້າເຂົາເຈົ້າມາບໍ່ໄດ້ ຫຼືວ່າຜີນັ້ນມັນອາດຈະມີອາຫານທິບຢູ່ແລ້ວ ຫຼືວ່າເທວະດານະ ກໍເປັນການໃຫ້ມົດໃຫ້ແມງນະ ໄດ້ຢູ່ໄດ້ກິນ ມົດແມງຢູ່ໄດ້ກິນ ແລະທີ່ສຳຄັນກໍຄືສະແດງເຖິງນ້ຳໃຈຂອງເຮົາ ຄວາມກະຕັນຍູເດ້ ຕໍ່ແຜ່ນດິນ ແມ່ທໍລະນີນະ ຫຼືວ່າຕໍ່ແມ້ແຕ່ແມ່ນ້ຳ ເອີ້ນວ່າເປັນຜູ້ບໍ່ລືມບຸນຄຸນ ບໍ່ລືມບຸນຄຸນ. ໂດຍ ສາທຸ. ແລ້ວກໍຖາມພະອາຈານອີກຕື່ມວ່າ ມັນມີຄວາມແຕກຕ່າງກັນບໍ່ ລະຫວ່າງການເຮັດບຸນເຂົ້າປະດັບດິນກັບບຸນງານເທດສະການອື່ນໆ ທີ່ວ່າເຮັດຢູ່ຫໍຢູ່ເຮືອນລັກສະນະນີ້ເນາະ? ກະເຮົາເຮັດບຸນ ບຸນກະຢູ່ຫໍຢູ່ເຮືອນມັນກະມີຫຼາຍບຸນເນາະ ແຕ່ຫຼັກໆ ກໍຍັງບຸນການແຈກເຂົ້າຢູ່ເຮືອນນະ ສ່ວນຫຼາຍກະທານຫາພໍ່ຫາແມ່ເນາະ. ເຈົ້າ. ຫາພໍ່ຫາແມ່ ຫຼືວ່າຫາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວຫັ້ນ ທີ່ເປົ້າໝາຍຈຸດປະສົງກໍຄືກັນນະ ຄືເຮັດນິມົນພະສົງໄປຮັບທານຂອງເຮົາ ແລ້ວກໍອຸທິດບຸນກຸສົນທີ່ເກີດຈາກທີ່ເຮົາໄດ້ເຮັດຫັ້ນ ໄປຫາຍາດຕິພີ່ນ້ອງທີ່ລ່ວງລັບຈາກກັນໄປແລ້ວ. ອັນນີ້ບຸນນີ້ກໍຄືກັນ ແລ້ວກໍເຮົາມີອັນ ເອີ້ນວ່າບຸນເຂົ້າປະດັບດິນ ກໍຈະມີ ເອີ້ນວ່າເຂົ້າຫໍນ້ອຍເນາະ ມີອາຫານຫວານຄາວເລັກໆນ້ອຍໆ ມີ ມັນກໍມີໝາກມີພູໄດ໋ເນາະ ແຕ່ກ່ອນໝາກໄມ້ໝາກຕອກຊີ້ນະ ເຮົາເປັນຫໍນ້ອຍໆໄວ້ ແລ້ວກໍໄປຢາຍ ແລ້ວກໍຕາມວັດຕາມວາ ແລ້ວກໍນອກຈາກນັ້ນກໍຄືເວົ້າມາ ມາຖວາຍພະສົງແດ່ ເປັນອາຫານຫວານຄາວ ແນວຢູ່ແນວກິນນັ້ນ ກໍອຸທິດບຸນໄປຫາ ຄືຄວາມທີ່ເຮົາຄິດເຖິງຫັ້ນແຫຼະ ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ຫຼັກໆກໍຄືຢາກຄືກັນນະ ເພື່ອອຸທິດບຸນ ແລ້ວກໍໄປຫາຜູ້ທີ່ຕາຍໄປແລ້ວ ສູ່ໃນໂລກໜ້າ. ໂດຍ. ມັນກໍຄ້າຍໆກັນ ແຕ່ວ່າກິດຈະກຳໃນການເຮັດຂັ້ນຕອນ ຫຼືວ່າໃນພິທີການ ມັນກໍອາດຈະມີຕ່າງກັນຢູ່ ແຕ່ວ່າຈຸດປະສົງຄືເປົ້າໝາຍສູງສຸດລະແມ່ນເພື່ອອຸທິດບຸນໄປຫາຜູ້ທີ່ຕາຍໄປແລ້ວ. ໂດຍ ສາທຸ ອະນຸໂມທະນານຳພະອາຈານ. ແລ້ວຢາກໃຫ້ພະອາຈານໃຫ້ຂໍ້ຄິດເນາະ ແດ່ພຸດທະສາສະນິກະຊົນທັງຫຼາຍທີ່ວ່າເຂົ້າວັດເຂົ້າວາ ແລ້ວກະໄດ້ຮັບຄວາມຮູ້ກ່ຽວກັບບຸນເຂົ້າປະດັບດິນອີກຕື່ມເນາະ ຂ້ານ້ອຍເນາະ ໃຫ້ຂໍ້ຄິດ. ໂດຍ. ຈະເລີນພອນ. ກໍຢາກຝາກຂໍ້ຄິດເນາະ ໃນບຸນເຂົ້າປະດັບດິນນີ້ ກໍຄືທີ່ພະພຸດທະເຈົ້າເພິ່ນຝາກໄວ້ຫັ້ນລະ ກ່ອນເພິ່ນຈະປະລິນິບພານນະ ເພິ່ນວ່າ ດູກ່ອນພິກຂຸທັງຫຼາຍເນາະ ເຮົາຂໍເຕືອນທ່ານທັງຫຼາຍວ່າ ສັງຂານທັງຫຼາຍນັ້ນບໍ່ທ່ຽງ ບໍ່ທ່ຽງ ມີຄວາມເສື່ອມເປັນທຳມະດາ. ທ່ານທັງຫຼາຍຈົ່ງຍັງຄວາມບໍ່ປະໝາດໃຫ້ເຖິງພ້ອມເຖີດ ຄືບໍ່ຕ້ອງປະໝາດນະ ຢ່າໄປປະໝາດຂາດສະຕິ. ຄວາມປະໝາດນັ້ນຄືຄວາມຂາດສະຕິ ຄວາມເຜີ ຄວາມລືມເນື້ອລືມຕົວ. ແຕ່ຢ່າງວ່າເຮົາບຸນເຂົ້າປະດັບດິນກະເປັນມື້ແຮມ 14 ຄ່ຳຈັ່ງຊີ້ນະ ເອົາມາທານແລ້ວ ບາງຄົນກໍອາດຈະບໍ່ມາທານກໍມີເດ້ ມາ ເຖິງມາກໍ ໂອ້ ມາທານທຳມະດາ ບໍ່ໄດ້ຟັງເທດຟັງທຳ ຫຼືວ່າສິນກໍບໍ່ໄດ້ສະມາທານຈັ່ງຊີ້ ເອີ້ນຍັງປະໝາດຢູ່ ປະໝາດຢູ່ ຫຼືວ່າຫຼັງຈາກທານອອກຈາກວັດໄປແລ້ວ ຍັງໄປກິນເຫຼົ້າເມົາຢາເນາະ ໂອ້ຍ ເປັນຊຶມແຊວກັນ ຫຼືວ່າເມົາແລ້ວຂັບລົດຈັ່ງຊີ້ນະເນາະ ອາດຈະເກີດອຸບັດຕິເຫດໄດ້ນະ. ຊັ້ນຄວາມປະໝາດນີ້ເພິ່ນວ່າ ພະພຸດທະເຈົ້າວ່າເປັນທາງແຫ່ງຄວາມຕາຍ ຊັ້ນເຮົາຢ່າໄດ້ປະໝາດນະ. ຢ່າໄດ້ປະໝາດໃນຫຍັງເລີຍ ໃນບຸນກຸສົນນີ້ສຳຄັນ. ຢ່າປະໝາດໃນບຸນກຸສົນ ກໍຄືເຫັນຄວາມສຳຄັນນັ້ນແຫຼະ ບໍ່ໄດ້ໄປປະລະເລີຍນະ. ມີໂອກາດກໍເຮັດບຸນ ຄືເວົ້າລະ ນອກຈາກໃຫ້ທານແລ້ວ ຮັກສາສິນໄດ້ ສິນຫ້າກໍສະມາທານເອງກໍໄດ້ນະ ບໍ່ຕ້ອງຂໍນຳພະກໍໄດ້ເດ້. ໃນການພາວະນາຈັ່ງຊີ້ ພະສວດມົນກໍໄດ້ ນັ່ງສະມາທິຈັ່ງຊີ້ ມື້ລະຈັກ 4-5 ນາທີ ເປັນປະໂຫຍດໄດ້ເນາະ ເຊິ່ງເປັນບຸນທີ່ໄດ້ຫຼາຍກວ່າໃຫ້ທານດ້ວຍຊ້ຳໄປ. ຮັກສາສິນກັບພາວະນານະ ແຕ່ຄົນສ່ວນຫຼາຍຈະມອງຂ້າມ ເບິ່ງຄືຊິບໍ່ໄດ້ ແຕ່ມັນໄດ້ຫຼາຍນະ. ພະພຸດທະເຈົ້າວ່າ ຈິດທີ່ມີຄວາມເມດຕາ ເມດຕາຈິດນະ ມັນເກີດຂຶ້ນ ທໍ່ລັດນິ້ວມືໜ້ອຍໜຶ່ງຊີ້ນະ ມັນບຸນມະຫາສານນະ. ສານທຽບກັນ ທຽບ ເອີ້ນວ່ານັບປະມານບໍ່ໄດ້ວ່າຊັ້ນຊະ. ສະນັ້ນກໍຂໍຝາກໄວ້ເນາະ ຢ່າປະໝາດໃນບຸນກຸສົນ ແລ້ວກໍຢ່າປະໝາດໃນຊີວິດ ເຮັດຫຍັງກໍໃຫ້ມີສະຕິ ເພາະວ່າບາງເທື່ອເຮົາອາດຈະໄດ້ ບໍ່ໄດ້ຮັກສາສິນຫຍັງນະ ອາດຈະເຫຼົ້າເມົາຢາ ມັນຊິຜິດພາດໄດ້ເນາະ. ເຊິ່ງຢ່າປະໝາດໃນຊີວິດ ແລ້ວກໍຢ່າປະໝາດໃນຮ່າງກາຍຂອງຕົວເອງໄດ້ຫັ້ນແຫຼະ. ເຮັດຫຍັງກໍປະໝາດວ່າ ໃຫ້ຮັກສາສຸຂະພາບຫັ້ນນະ ການຢູ່ການກິນ ການໄປການມາກໍແລ້ວແຕ່ ກໍໃຫ້ຮູ້ຈັກຄວາມພໍປະມານນະ ພໍປະມານ ຢ່າໃຫ້ຫຼາຍເກີນໄປ ໜ້ອຍເກີນໄປນະ ໃຫ້ມີສະຕິຢູ່ກັບໂຕນະ ຕະຫຼອດເວລານະ. ຂໍຈະເລີນພອນ. ສາທຸ. ອາດຕະມາພາບເນາະ ຕາໜ້າຄະນະສົງກໍອະນຸໂມທະນາບຸນນຳເນາະ ນຳທຸກໆທ່ານທີ່ມາເຮັດບຸນໃຫ້ທານ ເນື່ອງໃນງານບຸນຄ່ຳປະດັບເດືອນນີ້ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຄວາມທຸກຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ມີຄວາມສຸກກາຍສະບາຍໃຈ ຫາຍທຸກຫາຍໂສກ ຫາຍໂລກຫາຍໄພ ມີ ໃຫ້ຍຶດໝັ້ນໃນຄຸນງາມຄວາມດີ ແລະ ດີດ້ວຍກາຍ ດ້ວຍວາຈາ ດ້ວຍໃຈ ໄປເລື້ອຍໆ. ແລ້ວກະສິ່ງໜຶ່ງ ເມື່ອທ່ານທັງຫຼາຍປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ສິ່ງນັ້ນຈົ່ງສຳເລັດ ຈົ່ງສຳເລັດແດ່ທຸກທ່ານທຸກຄົນດ້ວຍເທີ້ນ. ຈະເລີນພອນ. ສາທຸ.